ຜູ້ໃດ ຄັນເວົ້າເລື່ອງຍາດພີ່ນ້ອງມັນກໍບໍ່ມີດອກ ພີ່ນ້ອງເອີຍ. ໂດຍ ແຕ່ວ່າຜູ້ໃດຢູ່ໃນດົງໝາກແງວກໍເປັນພີ່ນ້ອງເຮົາເບິດ. ໂດຍ. ເປັນລູກຫຼານເຮົາເບິດ. ຄຳວ່າເອື້ອຍນ້ອງເນາະ ພີ່ນ້ອງເອີຍ ເວົ້າກັນແບບ ຜິດໄປຖືກແມ່ນເນາະ ພີ່ນ້ອງເນາະ. ຊິວ່າຈັ່ງໃດ? ໂອເຄ. ສະບາຍດີເດີ ທາງອັນ ສະບາຍດີອ້າຍ. ໂດຍ ໂດຍ ອັນນີ້ທາງຜົວເພິ່ນ ພີ່ນ້ອງເອີຍ ເນາະ. ບໍ່. ກະຍັງລໍຖ້າເບິ່ງໝໍໃຫຍ່ເພິ່ນເອັກຊະເລເບິ່ງຈົບເຈືອກ່ອນ ວາງແຜນການຜ່າຕັດເນາະ ມັນຊິເປັນແນວໃດ. ມີແຕ່ຈິດໃຈເດີ ແຂງສູ້ເອົາ ມັນໄດ້ເປັນແລ້ວແຫຼະກະໄດ້ ເຮົາແກ້ໄຂຫຍັງຄືນບໍ່ໄດ້ ບໍ່ຕ້ອງຄິດຫຼາຍ ຄິດແລ້ວແຮງຊິເມື່ອຍເດີ. ນັ້ນແຫຼະເນາະ ມີແຕ່ທຸກຄົນມັນກະມີຄຳວ່າສູ້. ຂີ່ນຳກັນບໍ່? ແຕ່ເຈົ້າບໍ່ເປັນຫຍັງ. ໃຜຂັບ? ລົດຊີວິດແລ້ວ ເພິ່ນຕຳເອົາທ້າຍມາ. ທ້າຍລົດລາວບໍ່? ວັນນີ້ກໍຊິຈົກເງິນບ່າວນິວນີ້ແຫຼະເນາະ ເງິນເດືອນຢູທູບອອກຄັ້ງແລກໆນີ້ແຫຼະ ພີ່ນ້ອງເອີຍ. ໄປຊື້ຜ້າຫົ່ມຜ້າແພເນາະ ແລ້ວກະນ້ຳໃນມາໃຫ້ນ້ອງເພິ່ນກ່ອນເນາະ ພີ່ນ້ອງເນາະ. ກະຝາກພໍ່ແມ່ພີ່ນ້ອງແດ່ເດີເນາະ ພິຈາລະນາເບິ່ງເນາະ ພີ່ນ້ອງເນາະ ວ່າເຄສນີ້ໜ້າຊ່ວຍເຫຼືອບໍ່ ຫຼືວ່າຈັ່ງໃດເນາະ ພີ່ນ້ອງເນາະ. ຄ່າຜ່າຕັດນີ້ກະ ໂອ້ຍ ພີ່ນ້ອງເອີຍ ໜັກໜາສາຫັດຢູ່ເນາະ ພີ່ນ້ອງເນາະ. ທາງບ່າວນິວ ໂຕ ຍາວຊະແນວ. ເອົ້າ ໂດຍ ເຮົາເດ້ບໍ່ຈື່ບໍ່? ບໍ່ ເຈົ້າຫຼໍ່ຢູ່. ຫຼໍ່ຢູ່ ຖືກໃຈຢູ່. ໂດຍ ໂດຍ ໂດຍ. ໂອ້ຍ ເດີພໍ່ເດີ. ບໍ່ຊັ້ນກໍບໍ່ມາທັກແລ້ວ ເຂົານຶກວ່າແຕ່ແຖວບ້ານໃດ. ເນາະ ຢາກຈັບບໍ່ເຈົ້າກະ? ເອົາ ເອົາ ເອົາ. ເອົາ ເປັນວິທີເດ້. ໂດຍ. ເຈົ້າແຈ້ງຕຳຫຼວດບໍ່? ເອົາ ເຂົາເຂົ້າມາເລີຍ ເຂົາແຈ້ງໄວ້ຢູ່ບ້ານໝົດເລີຍ. ສະບາຍດີເດີພີ່ນ້ອງເດີ ທາງນີ້ເນາະ ເບື້ອງຫຼັງນະທາງນີ້. ບໍ່ແລ້ວ ເຂົາຕຳຫຼວດເຂົາມີສິດ ແຕ່ວ່າມາອາຍັດໃບຂັບຂີ່. ໂດຍ. ອາຍັດບັດເຈົ້າຂອງລົດ. ໂດຍ. ໃຊ້ອັນ ມີແຕ່ວ່າທາງອ້າຍ ຟັງເບິ່ງກ່ອນ ດຽວກັນ ຄືໄປຄຸຍກັນເນາະ. ປາດ ລາວຕື່ນແລ້ວ. ກະມາຮູ້ຂ່າວນ້ອງເພິ່ນນະ ກະຮູ້ກັນນັ້ນແຫຼະ ເພາະວ່ານ້ອງເພິ່ນຢູ່ໃນນາມຊ່ວຍເຫຼືອຊຸມເຮົາເດ້. ໂດຍ. ກໍຕິດຕາມຊີວິດເພິ່ນນັ້ນນະເນາະ. ເຈົ້າໄປ ເຂົ້າໄປຢ້ຽມເບິ່ງລູກຫຼານນະບໍ່? ໄປແລ້ວ ເປັນຈັ່ງໃດ? ກໍຖາມແຕ່ວ່າມັນຍັງເຈັບບໍ່ແຮງ. ບໍ່. ຢ້ານຍັງບໍ່ທັນເບິດລິດຢາ. ຍັງຢາຢູ່. ຍັງມີຢາມຶນຢູ່ຫັ້ນເນາະ. ແມ່ນ. ເພາະວ່າຢາມຶນຍັງບໍ່ທັນເບິດລິດ. ອັນນີ້ກໍເລື່ອງຄູ່ກໍລະນີເພິ່ນ ກໍລະນີນີ້ມີແຕ່ໃຫ້ເຂົາຮັບຜິດຊອບ. ໂດຍ. ເຮົາຮັບຜິດຊອບ. ໂດຍ. ເພາະວ່າເຮົາກໍເຮັດຕາມກົດໝາຍແລ້ວ ປະສານຕຳຫຼວດ ຕຳຫຼວດເຂົ້າມາອາຍັດ. ໂດຍ ໃບຂັບຂີ່ນັ້ນນີ້ເນາະ. ຕາມນັ້ນ ຖືວ່າພາລະເຮົາກໍຈະໝົດແລ້ວ. ໂດຍ. ເພາະວ່າເຮົາ ຖືວ່າເພິ່ນ ຕຳຫຼວດອາຍັດໄວ້. ໂດຍ. ຈະມາແນວໃດ? ຮູ້ຈັກມາບໍ່? ບໍ່ຮູ້ຈັກ ສາຍດຽວເລີຍ. ຜູ້ດຽວເລີຍ. ມາຄົນດຽວ. ໂອ້ ຈວດຈາດ. ມັນຊ້າ ປະສານເອື້ອຍນ້ອງເຂົາມັນຊ້າ. ໂດຍ. ເພື່ອຊິ ຖືວ່າເພິ່ນເປັນຫ່ວງລູກຫຼານເນາະ. ໂດຍ. ຜູ້ບ້ານກໍສ່ຳພໍ່ນ້ອງເພິ່ນຜູ້ໜຶ່ງຫັ້ນແຫຼະ ລູກບ້ານເນາະ. ເຂົ້າມາ ໃຫ້ປ້າມັນຕິດຕໍ່ ຂ້ອຍບໍ່ມີເບີ ບໍ່ມີ. ເຫັນເພິ່ນໂທຢູ່ເດ້ນະ ແຕ່ວ່າເມືອໄດ້ຈັ່ງໃດລະ ເຕົາຖ່ານທັງສາມໜ່ວຍພຸ້ນຍັງບໍ່ໄດ້ຄວັດລະ. ອ້າວ ຫ່ວງເຕົາຖ່ານອີກບາດນີ້. ຫາກຄັນຊິຖ້າເພິ່ນນັ້ນກະ ບໍ່ມີເງິນຄ່າລົດ ຢອກໃຫ້ມັນຕາຍແລ້ວມັນເນົ່າໄດ໋. ກໍຄືວ່າແຫຼະ ພີ່ນ້ອງ ກໍວ່າຂໍໂທດນຳເນາະ ແບບທາງອ້າຍຈ່ອຍລາວກະຄົນຊ້າໄປ ຄົນລະເລີລະເລຊະ ເວົ້າ ງ່າຍໆ ຄົນບໍ່ຈັກຫຍັງແດ່ເນາະ. ເວົ້າງ່າຍໆ ລາວບໍ່ຈັກທາງນັ້ນ. ເວົ້າງ່າຍໆ ເຂົາເວົ້າຍາກພີ່ນ້ອງ. ໂດຍ ໂດຍ. ລາວກະປຶກ ເວົ້າງ່າຍໆ ພີ່ນ້ອງ ບໍ່ສະຫຼາດ. ແມ່ນໆ. ເວົ້າງ່າຍໆ ເວົ້າງ່າຍໆ ບໍ່ເຕັມຮ້ອຍຊັ້ນ. ບໍ່ແມ່ນປຶກທຳມະດານະ ບໍ່ທັນຄົນ. ໂຄດປຶກ. ຂໍອະນຸຍາດ. ໂດຍ. ຢູ່ຜູ້ຫັ້ນແຫຼະ. ກັບອີກຢ່າງກໍຄົນໃຈເຢັນກໍແມ່ນ. ບໍ່ແມ່ນໃຈເຢັນ ມັນປຶກ. ບໍ່ຮູ້ຫຍັງເນາະ. ບໍ່ຮູ້ຫຍັງ. ຄວາມຮູ້ແບບຊ້າແດ່ ບໍ່ທັນຄົນແດ່ນະ ປະມານນີ້. ໂດຍ. ບໍ່ທັນຄົນ. ບາງເທື່ອສະໝອງຂ້າງຊ້າຍມັນໄປເບິດກໍມີ ມັນຊ້າໄດ໋. ແມ່ນໆ. ໂດຍ. ໂອ້ຍເນາະ ເອື້ອຍນາງເພິ່ນຊິມາບໍ່ ເອື້ອຍນາງນີ້ເນາະ. ມັນກໍເມືອແລ້ວ ເຮົາກໍເດິກ ແລ້ວກໍເພື່ອສາວໃໝ່ສາວມິວ. ນາງອັນນັ້ນຕິ ນາງນັ້ນແຫຼະ. ລາວຊິມາບໍ່? ຈັ່ງວ່າແຫຼະ ພໍ່ເຈົ້າໂທຫາເພິ່ນ ເພິ່ນວ່າຈັ່ງໃດ? ບໍ່ໄດ້ໂທແລ້ວ ຄຸຍກັນ. ຄຸຍກັນແລ້ວ ຂ້ອຍຊິໄປກ່ອນ ຂ້ອຍແຫຼະ ຂ້ອຍໃຫ້ ມີແຕ່ ເຂົາປະສານນຳ ປ້າມາສົ່ງບໍ່? ສົ່ງຜູ້ນີ້ ແລ້ວກໍຄັນວ່າລາວຢາກມາກໍມາ. ທັງນ້ອງເພິ່ນນີ້ບໍ່? ດຽວນ້ອງເພິ່ນກໍ ຕິດລົດມານຳເພິ່ນເນາະ ຕິດລົດມານຳເພິ່ນ ເພິ່ນກໍຄືຊິບໍ່ໄດ້ກັບເດ້ ມີແຕ່ວ່າຕັ້ງແຕ່ພໍ່ລາວນີ້ມາສ້າງ ນີ້ໆ ລົດຮຸນໄດບ້ານກຳລັງຊິເຂົ້າມາ ປ້າມັນຊິມາຢູ່ ເດ້ ປ້າເຈົ້າຊິມາ ຊິເມືອ ແຕ່ວ່າລາວຢາກເມືອຍາມນີ້ ເອົ້າ ລາວຊິເມືອຍາມໃດ? ສົມມຸດວ່າເຂົາມາ ຄັນປ້າມັນນອນກໍລົດເຂົາກໍຕ້ອງເມືອ ເຂົາບໍ່ນອນດອກລົດ ເພາະວ່າເຂົາເໝົາລົດມາ ແບບຢາກເມືອໄວໆນີ້ແຫຼະ ຄິດຮອດລູກ ຮະ ໂອ້ຍເນາະ ເອີຍ ຊຸມອ້າຍກໍຍັງບໍ່ໄດ້ນີ້ເນາະ ໃຜກໍຄິດຮອດລູກຄືກັນ ມັນບໍ່ມີຄົນຢູ່ນຳລູກນີ້ແຫຼະ ໂທຫາແມ່ເຖົ້າ ຈຸດໜັກນະ ອັນນີ້ມັນມາແລ້ວ ລາວກໍມີລູກນ້ອຍເນາະ ແມ່ນແລ້ວ ໃຫ້ໄດ້ເບິ່ງ ຖາມກ່ອນ ຖາມເບິ່ງກ່ອນ ແມ່ນ ເພິ່ນກໍມາຮອດແລ້ວເນາະ ຖືວ່າທາງນາຍບ້ານເພິ່ນກະ ໂອ້ ຈວດຈາດແຮງເນາະ ເປັນຫ່ວງລູກຫຼານ ໃຈຮ້ອນ ໂດຍ ເຮົາຄິດວ່າເຂົາບໍ່ມີ ພໍ່ບໍ່ມີແມ່ເນາະ ກໍລູກນ້ອຍຄືກັນເນາະ ແຕ່ລະຄົນ ຄືຮູ້ແຫຼະ ວ່າຄລິບເຮົາກໍເວລານາທີຍາວແລ້ວ ພີ່ນ້ອງເອີຍເນາະ ກໍຄື ຖ້າບໍ່ມີໃຜນັ້ນຊະເນາະ ຄິດວ່າ ເຂົາມັນຄືວ່າແຫຼະ ມັນ ໂທຫາປ້າມັນກໍຢູ່ນາ ເຮົາມາກ່ອນ ກັບຄືນບໍ່ໄດ້ ພີ່ນ້ອງເນາະ ມີແຕ່ເປັນກຳລັງແຮງໃຈກັນແຫຼະ ຄັນເວົ້າເລື່ອງຍາດພີ່ນ້ອງມັນກໍບໍ່ມີດອກ ພີ່ນ້ອງເອີຍ ແຕ່ວ່າຜູ້ໃດຢູ່ໃນດົງແງວກໍເປັນພີ່ນ້ອງເຮົາເບິດ ໂດຍ ເປັນລູກຫຼານເຮົາເບິດ ຄຳວ່າເອື້ອຍນ້ອງເນາະ ພີ່ນ້ອງເອີຍ ເວົ້າກັນ ກໍຜິດໄປຖືກແຫຼະເນາະ ພີ່ນ້ອງເນາະ ຊິວ່າຈັ່ງໃດ ຄຳນ້ອງກໍຄືນ້ອງມີບັນຫາກັນ ເຫັນກີ້ນີ້ແຫຼະ ເລື່ອງລາວ ໂດຍ ກັບນ້ອງຕຸກ ຕິກ ຍາດຕິພີ່ນ້ອງ ໄອ້ຜູ້ລຸງຢູ່ເຮືອນນະກໍຄືເຫັນນັ້ນແຫຼະ ຜູ້ສາມມື້ຈຶ່ງອອກມາຈາກປ່າ ໂດຍ ຈັກໄປໃສຕິ ຈັກໄປໃສ ກໍຊິຊ້ານະ ຈັກໜ້ອຍຂ້ອຍແລ່ນໄປແກ້ງແຮດ ໂດຍ ໄປເບິ່ງເອົາລົດ ຂ້ອຍເອົາລົດໄວ້ ໄປບອກເຂົາເອົາລົດໄວ້ ຄືເຮົາເປັນຄົນນອກນີ້ ຊິໃຫ້ເຮົາຮັບເຊັນນັ້ນເຊັນນີ້ ເຮົາກໍບໍ່ຮັບເອົານະ ເພາະວ່າເຮົາກໍເປັນຄົນກາງ ແບບວ່າຮູ້ຈັກກັນ ແມ່ນ ບໍ່ໄດ້ແມ່ນວ່າ ມີແຕ່ເຮົາເປັນ ອ້າວ ໂທ້ ຊຸມເຈົ້າມາບໍ່ ຂ້ອຍດີໃຈເດ້ນີ້ ຂ້ອຍເຂົ້າໄປໄດ້ເຈີຜູ້ນີ້ເນາະ ໂອ້ ໄປບອກໝໍເພິ່ນຖ້າຢູ່ ໄປບອກໝໍຢູ່ໂຮງໝໍເມືອງຖ້າ ນ້ອງນຸ່ງແຕ່ລະຄົນກໍເປັນໃນນາມສະພານບຸນ ເປັນກະບອກສຽງອີກກະບອກໜຶ່ງເນາະ ກະຖ້າມີພໍ່ແມ່ພີ່ນ້ອງຢາກເຮັດຢາກຊ່ອຍນ້ອງເພິ່ນນັ້ນແຫຼະ ກໍຍິນດີ ໂດຍ ຄ່າຢູກຄ່າຢາເນາະ ພີ່ນ້ອງ ອັນນີ້ຄືຕົວະກັນບໍ່ໄດ້ ຄື ບໍ່ໄດ້ແລ້ວ ຂາຂາດອີ່ຫຼີເດ້ ແມ່ນ ຂາຫັກເລີຍເນາະ ຂາຫັກ ຍັງວ່າເຮົາຍັງວ່າເພິ່ນຕົວະເຮົາເນາະ ໂດຍ ອັນນີ້ມັນຕົວະກັນບໍ່ໄດ້ ຄື ຖາມໝໍໂລດແຫຼະ ໂດຍ ຂາຫັກເນາະ ຂາຫັກເລີຍ ຂາຂາດ ຄືເຫັນອັນນັ້ນ ບັດນີ້ນະແບບຕັດບໍ່ ຈັ່ງວ່າ ໂຕນີ້ ກໍລະນີນີ້ ເຂົາວ່າໝໍວ່າຍັງເບິ່ງອາການ ມື້ອື່ນແລ້ວພຸ້ນແຫຼະ ໝໍໃຫຍ່ເຂົ້າມາ ໂດຍ ຍັງບໍ່ທັນໄດ້ຄຳຕອບວ່າຊິເຮັດແບບໃດເນາະ ແມ່ນ ເພິ່ນຍັງບໍ່ໄດ້ ໝໍໃຫຍ່ເພິ່ນຊິໃຫ້ຄຳຕັດ ຖ້າວ່າມັນຫັກໃນຂໍ້ເຂົ່າແນວນີ້ກໍ ໂອ້ ໂອກາດຕັດສູງ ຖ້າເງິນເຮົາບໍ່ສູງ ແມ່ນ ເພາະວ່າຂໍ້ເຂົ່າມັນຮັກສາຍາກເນາະ ແມ່ນ ຂ້ອຍຖາມໝໍ ເຂົາກໍວ່າມັນບໍ່ສຸດ ຂໍ້ພັບ ໝໍໃຫຍ່ມັນບໍ່ເຂົ້າເດ້ ຄະແນນໃນຂານ້ອຍເຮົາ ຂາວີແຂ້ງນັ້ນນີ້ນີ້ໄດ້ຢູ່ ຂາໂຕ້ຍໄດ້ຢູ່ ແມ່ນ ເຄສແບບນີ້ມັນຕ້ອງ ເຂົາໄດ້ປະຊຸມກັນຄັກ ເຂົາຍັງໄດ້ ແມ່ນ ເພິ່ນຕ້ອງ ຖືວ່າໂອເຄຢູ່ຂອງໝໍ ມີແຜນມາກ່ອນຈັ່ງຜ່າຕັດໄດ້ ເພາະວ່າປີກາຍເຂົາກໍໄປເອົາຄົນມາແຕ່ສະລະບູລີພຸ້ນ ຕອນນີ້ຜົວ ເອົາມາຜ່າຕັດຢູ່ນີ້ ຜົວລາວຢູ່ໃສ? ຢູ່ໃນ ຢູ່ຫັ້ນແຫຼະ ຢູ່ໃນບໍ່? ນັ່ງຢູ່ໃນບໍ່? ນັ່ງຢູ່ນຳເມຍລາວບໍ່? ເຫັນຢູ່ໃນບໍ່ເລີຍ? ລາວຢູ່ ຕອນໄປສ່ອງເບິ່ງມື້ກີ້ນີ້ ຂ້ອຍກໍຍັງ ອອກມາຫ້ອງນອກແລ້ວບໍ່? ແມ່ນຢູ່ໃນ ຫ້ອງພັກໂຕບໍ່? ເພາະວ່າເຮົາກໍຍັງບໍ່ໄດ້ເຂົ້າໄປເດ້ນີ້ ໂດຍ ມັນເຊືອກມັນຈະວ່າກິວຢູ່ບ່ອນຂາດ ຂາດຢູ່ບ່ອນກິວເນາະ ຂາດບ່ອນອັນພັບເລີຍແມ່ນບໍ່? ຂະໜອງພັບເນາະ ຂະໜອງພັບເລີຍ ຍາກແຕ່ໃດ ນີ້ບໍ່? ແມ່ນຢູ່ ພື້ນຂະໜອງພັບເລີຍນະ ດຽວນີ້ເຂົາມີແຕ່ວ່າດຶງໃຫ້ມັນເຂົ້າລັອກມັນ ໂດຍ ໂທມ ໂທມບໍ່ໃຫ້ມັນຕີງເດ້ ໂດຍ ເຂົາດຶງ ດຶງ ດຶງໃຫ້ມັນ ປະຄອງມັນໄວ້ກ່ອນເນາະ ມີແຕ່ວ່າ ໝໍເພິ່ນວ່າມັນຂີ່ກັນຈັ່ງຊີ້ນະ ມີໃຜບອກ ມັນຫັກແລ້ວມັນສະຫຼຸບລົງ ໂດຍ ໂດຍ ມີໃຜບອກນ້ອງເພິ່ນລະບໍ່? ຄຳວ່ານັ້ນກໍຢ່າພາບອກນະ ໃຜ? ບໍ່ບອກເພິ່ນ ເພິ່ນຈັກເບິດແລ້ວ ເພາະວ່າເຂົາສະແກນເບິ່ງແລ້ວ ເອັກຊະເຣເບິ່ງ ເພິ່ນສະແກນນະ ໝໍກໍບອກຢູ່ຫັ້ນເລີຍແມ່ນບໍ່? ວ່າ ນ້ອງ ຈັກເບິດແລ້ວ ຂາຫັກແລ້ວ ແມ່ນ ຫັກແລ້ວ ທີ່ວ່າທຳມາທັນໄດ້ຮູ້ ແຕ່ວ່າທຳໃຈບໍ່ໄດ້ເນາະ ໂອ້ຍ ໃຫ້ກູປືດແລ້ວແຫຼະ ຈຳເປັນແລ້ວ ເນາະ ຮະ ຈຳເປັນ ແມ່ນ ຈຳເປັນຄືພໍ່ເວົ້າແຫຼະ ຕັ້ງແຕ່ຕອນຕຳແລ້ວ ແມ່ນ ກະບາດເນາະ ພີ່ນ້ອງ ເປັນຕົນພີ່ນ້ອງ ຄືວ່າຈັ່ງໃດ ໂດຍຕົນເນາະ ມີຕົນຢູ່ ຄອບຄົວກໍບໍ່ສົມບູນແລ້ວ ຍັງກະໂຕຕົວເອງບໍ່ສົມບູນອີກ ກໍເຊືອກມັນຈະຂາດບົນກິວ ລົດເຂົາ ບໍ່ ກັບອີກຢ່າງກໍນ້ອງເພິ່ນກໍອາດພັກຜ່ອນບໍ່ພຽງພໍເນາະ ເຮັດບຸນກໍສາມມື້ແລ້ວເນາະ ການທີ່ວ່າເຮົາກະກຽມເນາະ ເຮົາວ່າມີສ່ວນ ນ້ອງເພິ່ນກໍແບບເບິ່ງໜ້າຕາກະ ຕອນທີ່ເຮົາຊິກັບເນາະສາມີເນາະ ນ້ອງເພິ່ນກໍຢາກຊຶມໆໃນແບບຄືງ່ວງນອນແບບໃດແບບໜຶ່ງຫັ້ນນະ ແຕ່ກໍບໍ່ ມີວຽກມີງານເດ້ ອົດຫຼັບອົດນອນເນາະ ໂດຍ ອົດຫຼັບອົດນອນ ນອນບໍ່ເຕັມທີ່ວ່າຊັ້ນຊະ ແລ້ວບັດຫາກັບມາຮອດເຮືອນ ດຳຊົ່ວໂມງເພິ່ນໂທມາແນວນີ້ຊະເນາະ ເພາະວ່າມື້ເຊົ້ານີ້ເພິ່ນວ່າຕື່ນຕັ້ງແຕ່ 12 ໂມງກາງຄືນ ລຸກມາກະກຽມຫັ້ນນີ້ເດ້ ເຮັດວຽກນະ ນ້ອງເພິ່ນກໍເລີຍນອນບໍ່ພຽງ ເອົາ ຊັ້ນແຫຼະເນາະ ມີແຕ່ນັ່ງຟັງເບິ່ງອາການເນາະ. ແມ່ນ. ຖ້າປ້າມັນມາແລ້ວ ຂ້ອຍກໍຊິເມືອກ່ອນ. ໂດຍ. ທາງພໍ່ບ້ານນະຊິເມືອເລີຍບໍ່? ບໍ່ໄດ້ຢູ່ພີ້ບໍ່? ແລະເປັນທາງໃນບ້ານເນາະ ເປັນຜູ້ ໃຫຍ່. ບໍ່ໄດ້ເມືອບໍ່? ເຈົ້າຢູ່ພີ້ເລີຍບໍ່? ເມືອຢູ່ ລາວກະ ເຂົ້າແທນແລ້ວກໍເມືອ. ໂອ້ ເພາະວ່າມາລົດຮຸນໄດຄືນີ້ບໍ່ພໍ່? ເອີ ເພາະວ່າຂ້ອຍມານີ້ມາ ເດໆ ລົດຮຸນໄດມາເລີຍເດ້. ປ້າແທ້ໆບໍ່? ແມ່ນບໍ່? ແມ່ນບໍ່? ເໝົາລົດມາ. ທາງພໍ່ລາວກໍຖ້າຜູ້ໃດນະ ໃຈຮ້ອນມາກ່ອນ ແມ່ນ ຂັບລົດມາກ່ອນ. ຍອມໃຈລາວຢູ່. ມັນຖ້າບໍ່ໄດ້ນະ ເນາະພໍ່. ແມ່ນ. ຈິງຈັງໂລດເດ້. ແມ່ນ. ຍອມຮັບ ກັບວຽກກັບງານນີ້. ເບິ່ງຄືລາວເປັນນັກມວຍຈັ່ງໃດກໍບໍ່ຮູ້ເນາະ. ໂອ້ ນັກເລງ. ນັກເລງບໍ່? ນ້ອງແວວຕາໜ້າຊີດໄປເຫັນພໍ່ລາວຕອນທຳອິດ. ກ່ອນຈະຢຸດພໍ່ສຸດມາກ່ອນເດ້. ຂ້ອຍເອົາຄົນຢູ່ສະລະບູລີ ຂ້ອຍຍັງລໍບໍ່ໄດ້. ຄົນໃຫຍ່ເນາະ. 4 ໂມງອອກຈາກດົງໝາກແງວ. ໃຈຮ້ອນເນາະ. ຄົນຊິຕາຍ. ເພາະວ່າມັນກໍໃນການເຈັບການ ໄປຮອດ ຕມ 6 ໂມງ. ແມ່ນ ຍອມຮັບພໍ່ເພິ່ນຢູ່ ອັນນີ້ກະ ອາກາດໜາວເດ້ພີ່ນ້ອງນີ້ ໜາວຢູ່. ໄວ້ນີ້. ແຕ່ກໍຍອມຮັບໃຈພໍ່ເພິ່ນຢູ່. ບໍ່ໄດ້ ມີແຕ່ວ່າໃຜທັນແຫຼະທັນ ໃຜຟ້າວມາແຫຼະຟ້າວມານະ. ເຫັນໃຈ ປ້າມັນນະ ປ້າມັນ ພໍດີມາເຈີກັນຢູ່ສົມພັດ. ເຂົາລັກເຂົ້າມາ ເຂົາວ່າຊິມາເອົາລົດຮຸນໄດມາ. ແມ່ນແລ້ວ. ແມ່ນແລ້ວນີ້ຄັນນີ້. ນີ້ບໍ່ ຄັນນີ້ບໍ່? ຮຸນໄດມາ. ຄືເວົ້າແລ້ວ ອັນກັນທັງພໍ່ແລະຜູ້ເປັນນາຍບ້ານ. ນີ້ມີແຕ່ຝາກພໍ່ລາວແຫຼະ. ເອີ ເພາະວ່າເຮົາມາແລ້ວ ເຮົາປະສານທາງຕຳຫຼວດໄວ້. ເຈົ້າໄດ້ດຳເນີນການຜູ້ໃຫຍ່ແດ່ນະ. ເອົາໃບຂັບຂີ່. ທາງໝວດເຮົາກໍບໍ່ຮູ້ຫຼັກການເນາະ. ມັນບໍ່ມີວ່າແມ່ນ ບໍ່ມີສ່ວນກ່ຽວຫຍັງ. ແມ່ນ ຄົນນອກນີ້ເຮົາກໍບໍ່ກ້າປານໃດ. ເວົ້າຍາກວ່າຊັ້ນຊະ. ເວົ້າຍາກ ແມ່ນ ຄຸຍກັນຍາກເນາະ. ເລື່ອງຄູ່ກໍລະນີນີ້ເຮົາບໍ່ເວົ້າເພິ່ນ. ແມ່ນ. ເຮົາເວົ້າທາງຄົນທາງເຮົາ. ແມ່ນ. ມີແຕ່ທາງນັ້ນເພິ່ນ ໃຫ້ເພິ່ນເວົ້າເລື່ອງກົດໝາຍກັນຊະ. ແມ່ນ. ມາຂອງໄທບ້ານແລ້ວເນາະ. ໂອເຄ. ໂດຍ ພໍ່ ຂໍໄມແດ່ພໍ່. ໂຍ ລືມວ່າຊິລັກເອົາໄມລະ. ເອົາໄປຊື້ກາແຟກິນນະ. ຫະ ມັນຫຍັງອັນນີ້? ຫຍັງລະ? ເອົ້າ ບໍ່ຈັກຮອດເງິນບໍ່? ເອົ້າ ໂອ້ຍ ມັນຊື້ບັດໄດ້ໄດ໋ນີ້ເນາະ. ເປັນແນວໃດ? ສູ້ໆ ສອງນິ້ວ. ສະບາຍດີເດີ ທາງອັນ ສະບາຍດີອ້າຍ. ໂດຍ ອັນນີ້ທາງຜົວເພິ່ນ ພີ່ນ້ອງເອີຍ ໂຕເນາະ. ບໍ່ ບ່າວຫຍັງເກາະ? ບ່າວນິວ. ບ່າວນິວ. ເອີຍ ຈັ່ງໃດທາງພໍ່ທາງແມ່ຈະບໍ່ມາບໍ່? ເພິ່ນຢູ່ໃຕ້ພຸ້ນ ບ່າວຕຽງ. ບ່າວຕຽງຢູ່ໃຕ້ພຸ້ນ. ແມ່ນ. ແຈ້ງຂ່າວນະ. ຍັງແຈ້ງແລ້ວ ໝວດເຮົາແຈ້ງແລ້ວ ບອກແລ້ວ. ອໍ ເນາະ ຈັ່ງໃດກໍສູ້ໆເດີ ເປັນກຳລັງໃຈໃຫ້. ອັນນີ້ບ່າວຫຍັງລະ? ບ່າວນິວ ບ່າວນິວ. ໂດຍ ພີ່ນ້ອງເອີຍເນາະ ຍັງມີອາລົມເວົ້າຢູ່ບໍ່? ເອີຍເນາະ. ໂອ້ ເຕັງລະໜາວເວີຍ. ບໍ່ມີຜ້າຫຸ້ມບໍ່? ໂອ້ ເອີຍ ດຽວຈັກໜ່ອຍເອົາມາໃຫ້ເດີ ດຽວຊິແລ່ນເມືອເຮືອນກ່ອນ. ແມ່ນ ຂ້ອຍຢູ່ເຊໂນນີ້ແຫຼະ. ໂອ້ ມັນຍັງຢູ່ໃກ້. ມາຢູ່ເປັນໝູ່ກັນຕິບັດນີ້ ມາຢູ່ຜູ້ດຽວ. ມີປ້າມາຢູ່ ປ້າສາວຫຍັງເກາະ? ສາວໄລບໍ່? ເຈົ້າໄປນອນເຮືອນລາວຫັ້ນນະ. ແມ່ນໆ ໜ້າຈະມາແຫຼະ. ເອີ ສູ້ໆ ບໍ່ຕ້ອງຄິດຫຼາຍເດີ ຢ້ານເມື່ອຍຕົວເອງ. ບໍ່ໄດ້ຖືມາ. ໄປແນວໃດມາແນວໃດ. ໂດຍ. ຮະ? ເອີ ພີ່ນ້ອງເອີຍ. ໂດຍ. ເປັນອະໄລລູກ ຕົກໃຈ. ທາງພີ່ນ້ອງກໍມາແລ້ວ ພີ່ນ້ອງເອີຍເນາະ. ເພິ່ນວ່າໄດ້ ເພິ່ນວ່າ ການບັນຊີ ນານເຊົາ ມີຜູ້ເວົ້າວ່າແມ່ນ ອ່ະ ດຽວບ່າວນິວອອກນອກກ່ອນ ໃຫ້ທາງພີ່ນ້ອງເພິ່ນລົມກັນກ່ອນ ພີ່ນ້ອງເອີຍເນາະ. ໂດຍ ໂດຍ. ຕ່າງຫາກເນາະ. ຜູ້ຮອງອາເມລິການີ້ເຂົາແຈ້ງມາແລ້ວນະ. ວ່າແນວໃດພໍ່? ຕ້ອງໄດ້ຜ່າໃສ່ເຫຼັກ. ໂອ້ ຖືວ່າດີກວ່າໄດ້ຕັດເນາະ. ໄຄກວ່າຢູ່. ໂອເຄ ຍັງໄຄຢູ່. ແມ່ນ. ໂດຍ ຖືວ່າຍັງຈອດ. ມັນໄປ ກະດູກມັນຈອດ ມັນຫຍັງໄປກະ ໂດຍ ກັບມາໄດ້ປົກກະຕິໄດ້. ເອົາອອກ ແມ່ນ. ເອົາເຫຼັກອອກກະໄດ້. ແມ່ນ. ອາດຈະ ມັນກະຊິໃຊ້ເວລາແດ່ເນາະ. ແມ່ນ. ແລ້ວກະແນວມັນ ເຫິງເຕີບ. ໂດຍ ກະຖືວ່າໄດ້ສັນຍານຂ່າວດີແດ່ເນາະ ທີ່ວ່າໄດ້ດາມ. ຖ້າວ່າໄດ້ຕັດເລີຍນີ້ ໂອ້ ພີ່ນ້ອງເອີຍ. ປະມານໃດ? ປະມານ ຄ່າວໆ ເບື້ອງຕົ້ນ. ໂດຍ. ເບື້ອງຕົ້ນແລ້ວຍັງບໍ່ເປະ. ໂດຍ ແຕ່ວ່າປະມານ ຄ່າໃຊ້ຈ່າຍ ຕ້ອງເບິ່ງຜົນສະຫຼຸບອີກມື້ອື່ນພຸ້ນແຫຼະ ວ່າມັນຊິ ທາງຄູ່ກໍລະນີເນາະ. ໃຫ້ຄຳຕອບວ່າປານໃດມື້ນີ້ເນາະ. ໂດຍ. ທາງເບິ່ງມື້ອື່ນ. ແຕ່ເຮົາບໍ່ເວົ້າຫຼາຍນະ ເພາະວ່າ ໂດຍ ແມ່ນໆ ມີແຕ່ໃຫ້ທາງພໍ່ເພິ່ນ ແລະກະທາງລະບຽບກົດໝາຍບ້ານເມືອງເນາະ ພີ່ນ້ອງເນາະ. ຕອນນີ້ເພິ່ນກັບໝໍກຳລັງເຂົ້າໄປເຊັກອາການຢູ່ ກັບພີ່ນ້ອງເພິ່ນກໍມາແລ້ວ ພີ່ນ້ອງເອີຍ. ເວົ້າງ່າຍໆ ກໍເບິດຢາມຶນນີ້ເດ້ເນາະ. ແມ່ນ. ທີ່ວ່າເຮົາຍັງບໍ່ທັນເຈັບນີ້ຄືຢາມຶນມັນຍັງຢູ່ເດ້. ສາວໄໝໄປແລ້ວບອກວ່າລົດເພິ່ນມາ ແລ້ວກໍຊິໄດ້ບອກເພິ່ນເນາະວ່າເຂົາປ້າເຂົາຫຍັງເພິ່ນກໍນີ້ຢູ່ກະ ປ້າລາວຊິມານອນນຳບໍ່ ຫຼືວ່າແຄ່ມາຢ້ຽມນີ້? ມາ ກໍໃຫ້ເພິ່ນເຄຍກັນບັດນີ້ນະ ເພາະວ່ານ້ອງ ຖ້າວ່າປ້າເພິ່ນນອນກໍລົດເພິ່ນເມືອຢູ່ແລ້ວເນາະ ອ້າຍຍາວ. ເຮົາແບບ ບັດຢູ່ ບໍ່ແມ່ນຢູ່ດົງໝາກແງວເດ້ບ້ານເພິ່ນ. ຢູ່ໃສອີກນະ? ເອົ້າ ຜູ້ທີ່ໂຮງງານນ້ຳຕານພຸ້ນ. ໂອ້ ແກ້ງແຮດ. ບ້ານແກ້ງແຮດ. ອັນນີ້ລົດຢູ່ບ້ານດຽວກັນກັບນ້ອງເພິ່ນບໍ່ຊະ? ອັນລົດໂດຍສານນີ້ ແມ່ນ ລົດບ້ານດົງໝາກແງວ. ແຕ່ວ່ານ້ອງຜູ້ອັນພານ້ອງເປມານີ້ຢູ່ບ້ານແກ້ງແຮດ. ໃສ? ບໍ່ ນີ້ເພິ່ນ ເພິ່ນເຮັດວຽກຢູ່ບ້ານແກ້ງແຮດ. ບ້ານສາວໄໝນະ ມັນແວ່ທາງນ້ອງຈິດໃຈເດ້. ໂອ້. ໄກໄດ໋. ເອີ ທາງບ້ານອັນນີ້ຄື ແມ່ນ ບ້ານພຸ້ນ. ເລີຍໄປອີກ. ຄຸຍກັນ ຄຸຍກັນ ເວົ້າກັນ ລົມກັນເບິ່ງ. ລົມກັນເບິ່ງວ່າລາວ ເສຍຈັ່ງໃດ. ຖ້າລາວບໍ່ມີມື້ເມືອນີ້ກະເຈົ້ານະ. ແມ່ນ. ເອີ ກະ ຄືສຸດແລ້ວນະ ເຈົ້າ ເພາະວ່າເຈົ້າກັບເມຍເດ້ ໄປກັບເມຍຄືສຸດ. ໃຜຢູ່ເມຍມານຳເນາະ ບັດຜູ້ບໍ່ມີເມຍຄືຢ້ານເພິ່ນຄອງເດ້. ໂອ້. ແມ່ນ. ເອີ ຊິແລ່ນຜູ້ດຽວໄດ້ວ່າ ຜູ້ມີເມຍແລ້ວ. ສູ້ໆ ສອງນິ້ວກໍໄດ້ຢູ່. ເອີ ນັ້ນລະ ນັ້ນລະ. ສະຫຼຸບໃສ່ເຫຼັກມື້ອື່ນ. ຕ້ອງໃສ່ເຫຼັກກ່ອນ. ມື້ອື່ນ ມື້ອື່ນ ຮະ? ເອີ ເພິ່ນກໍພາໃສ່ແລ້ວ ໃຜຊິໄປໃສ່ຢູ່ນອກເນາະ. ລາຄາເທົ່າໃດ? ລາຄາ 8 ລ້ານ ເປັນລາວບໍ່? ຍັງບໍ່ຢັ້ງອີກເລີຍເຈົ້າ. ເພິ່ນຍັງບໍ່ຮູ້ລາຍລະອຽດ ຍັງລໍຖ້າເບິ່ງໝໍໃຫຍ່ເພິ່ນເອັກຊະເຣເບິ່ງຈົບເຈືອກ່ອນ ວາງແຜນການຜ່າຕັດເນາະ ມັນຊິເປັນແນວໃດ. ມີແຕ່ຈິດໃຈເດີ ແຂງສູ້ເອົາ ມັນໄດ້ເປັນແລ້ວແຫຼະກະໄດ້. ເຮົາແກ້ໄຂຫຍັງຄືນບໍ່ໄດ້ ບໍ່ຕ້ອງຄິດຫຼາຍ ຄິດແລ້ວແຮງຊິເມື່ອຍເດີ. ເອີ ທຸກໆຄົນມັນກໍມີຈຸດດ້ອຍ. ພຸ້ນແຫຼະ ດຽວມາຢ້ຽມໃໝ່ເດີ. ສູ້ໆນ້ອງເອີຍ ເປັນກຳລັງແຮງໃຈໃຫ້ ເຊົາໄວໆ ພັກຜ່ອນ ພັກຜ່ອນ. ດຽວຈັກໜ້ອຍຊິແລ່ນເມືອຜ້າຫົ່ມໂຕໜາມາໃຫ້ເດີ. ເອີ ພີ່ນ້ອງເອີຍ. ເອົາຫຍັງມາໃຫ້ລາວ? ຜ້າຫົ່ມ. ຜ້າຫົ່ມ ເພາະວ່າອາກາດມັນກໍໜາວເນາະ. ແມ່ນ ໆ ໃຄຢູ່ເຈົ້າໃກ້ເມືອເອົາແດ່ຜ້າຫົ່ມ. ໄດ້ຢູ່ ໄດ້ຢູ່ ມີຢູ່. ຮະ? ຊ້າຢູ່ ຜູ້ຂ້ອຍແລ່ນມາແຕ່ຜູ້ຫາເຈົ້ານະ. ເອີ ໄດ້ ໄດ້ ໄປສາກກັບເອື້ອຍກັບຫົວໃຫຍ່ຢູ່. ຊັ້ນແຫຼະ ສູ້ໆເອົາ ທຸກໆຄົນມັນມີຄວາມນັ້ນແຫຼະເນາະ ມີແຕ່ຄຳວ່າສູ້. ຂີ່ນຳກັນບໍ່? ແຕ່ເຈົ້າບໍ່ເປັນຫຍັງ ໃຜຂັບ? ລົດຊີວິດແລ້ວມັນຕຳເອົາທ້າຍມາ. ທ້າຍລົດລາວບໍ່? ໂອເຄ ໂອເຄ. ຕຳເອົາທ້າຍລົດ. ດຽວຈັ່ງໜ້ອຍຈັ່ງເວົ້າເລື່ອງອັນນີ້ ດຽວໃຫ້ລັກອັນນັ້ນເພິ່ນເວົ້າເອງກັນ. ດຽວໃຫ້ເພິ່ນຄຸຍກັນເອງຕົວນີ້ເນາະ. ໂດຍ ມີແຕ່ວ່າເຮົາມາເປັນໝູ່ເປັນຄູ່ນ້ອງເພິ່ນຊື່ໆ. ແມ່ນ ຖາມອາການນັ້ນນີ້ ນ້ຳໃນກໍມີຢູ່ບໍ່? ຄຳບໍ່ມີກໍເອົາມາໃຫ້ເດີ ຢູ່ເຮືອນເຈົ້າເດີ. ເອີ ບໍ່ຍາກດອກ. ເອີ ເອົາມາເປັນຕຸກໃຫຍ່ໂລດ ເພາະວ່າເບິ່ງນີ້ຄືຊິຫຼາຍຄົນກິນຢູ່ ຂ້ອຍວ່າ. ໂດຍ ເນາະ. ເອົາ ໂອເຄແຫຼະ ສູ້ໆ ດຽວອອກໄປນອກກັນ. ເອົາເນາະ ພີ່ນ້ອງເນາະ ທາງບ່າວນິວກໍຊິໄດ້ລ່ຳລາພາຈາກພໍ່ແມ່ພີ່ນ້ອງເລີຍເດີເນາະ. ດຽວຊິໄປຫາເອົາຜ້າຫົ່ມຜ້າແພກ່ອນ ພີ່ນ້ອງເອີຍ. ຜ້າຫົ່ມຜ້າແພ ນ້ຳໃນເນາະ ພີ່ນ້ອງເນາະ ມາໃຫ້ທາງນ້ອງແຕ້ເພິ່ນ ເຫັນແລ້ວກໍອີ່ຕົນສົງສານເນາະ ພີ່ນ້ອງເນາະ. ວັນນີ້ກໍຊິຈົກເງິນບ່າວນິວນີ້ແຫຼະເນາະ ເງິນເດືອນຢູທູບອອກຄັ້ງແລກໆນີ້ແຫຼະພີ່ນ້ອງເອີຍ ໄປຊື້ຜ້າຫົ່ມຜ້າແພເນາະ ແລ້ວກະນ້ຳໃນ ມາໃຫ້ນ້ອງເພິ່ນກ່ອນເນາະພີ່ນ້ອງເນາະ. ກໍຝາກພໍ່ແມ່ພີ່ນ້ອງແດ່ເດີເນາະ ພິຈາລະນາເບິ່ງເນາະພີ່ນ້ອງເນາະ ວ່າເຄສນີ້ໜ້າຊ່ວຍເຫຼືອບໍ່ ຫຼືວ່າຈັ່ງໃດເນາະພີ່ນ້ອງເນາະ. ຄ່າຜ່າຕັດນີ້ກໍ ໂອ້ຍ ພີ່ນ້ອງເອີຍ ໜັກໜາສາຫັດຢູ່ເນາະພີ່ນ້ອງເນາະ. ທາງບ່າວນິວກະຄືຊິຊ່ອຍບໍ່ໄດ້ຫຼາຍ ມີແຕ່ຊ່ອຍນີ້ແຫຼະພີ່ນ້ອງເອີຍ ຜ້າຫົ່ມຜ້າແພ ນ້ຳໃນ ຂອງຝາກຂອງຕ້ອນເນາະພີ່ນ້ອງເນາະ. ອຳນວຍຄວາມສະດວກເບື້ອງຕົ້ນກ່ອນເນາະພີ່ນ້ອງເນາະ. ທາງບ່າວນິວກໍໄດ້ ເອົາ ຢູ່ດີມີແຮງພີ່ນ້ອງເອີຍ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ມີ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາເດີພີ່ນ້ອງເດີເນາະ. ໂດຍໆ.